ມືອງເຊບັ້ງໄຟເນາະ. ແມ່ນແຫຼະ ເປັນປ່າເລີຍ. ປ່າທຳມະຊາດເນາະ ໄດ້ປູກຢາງປູກມັນເໝາະຂະໜາດເລີຍ. ຍອດເລີຍຊາຍເອີຍ ເຫັນເຂົາຄັກເດີ. ບໍ່ເຄີຍມາ ຄັ້ງທຳອິດວ່າຊັ້ນຊະເນາະ. ໂອ້ ງາມ ງາມເດີ ບໍ່ແມ່ນຂີ້ຮ້າຍເດີຊາຍເອີຍ. ງາມ ງາມຫຼາຍ. ຄັນເລີຍ ດົງ ໂອ້ ແຖວນີ້ດົງດິນທຳມະຊາດ ປ່າໄມ້ຍຸງໄມ້ຍາງ ໄມ້ແຄນເນາະ. ແຄນໄມ້ຍາງ ມັນກໍງາມຂະໜາດເລີຍ ເຂົາປູກ ເປັນຍອດຂອງມັນເລີຍນີ້. ເຮືອນກໍປຸກໄປຕາມປ່າຕາມດົງເນາະ. ຍຸງນີ້ບໍ່ໃຫ້ເວົ້າຊາຍ ເອົາຍຸງອອກຕາມໄຮ່ຕາມນາເຂົາຕິ ຫຼືວ່າແນວໃດ? ຈະເລີນນະ ຄືບໍ່ຈະເລີນ ບ້ານເຮືອນ ບໍລິເວນບ້ານເຮືອນຢູ່ພັດຮົກເນາະ ບໍ່ສະອາດສະອ້າງ ແຕ່ພື້ນທີ່ຢູ່ແບບທຳມະຊາດຂະໜາດເລີຍ. ເດ້ໄມ້ ບໍ່ຄ່າໄມ້ເຮືອນ ໄມ້ດູ່ໜ້ອຍ. ມັນຊິແມ່ນກາງໃຈບ້ານ. ເຕັມເບິດນີ້ນະ ບ້ານ ແມ່ນແຫຼະ ກາງໃຈບ້ານ ເຫັນວັດເລີຍ. ນີ້ແມ່ນບ້ານນາຈຳປາບໍ? ບ້ານໂນແຕ້ ໂນແຕ້ເນາະ. ເຮີ້ຍ ກາຍໂນແຕ້ຈະຮອດນາຈຳປາ. ໂນແຕ້ອາດສະພອນກໍມີ ໂນແຕ້ເມືອງເຊບັ້ງໄຟກໍມີເດ້ ແຂວງຄຳມ່ວນ ໂນແຕ້ຄືກັນ. ທາງຕົວນີ້ບໍ່ ເຄີຍເຫັນມາຢູ່ເນາະ. ອັນນີ້ກໍພໍໄປທາງ ກ່ອນຊິເຂົ້າມາຕັ້ງແຕ່ມີແຕ່ດົງເນາະ. ຕົວນີ້ດິນເປັນດິນໂຄກໆ ໄດ້ຈັກໜ້ອຍ ຕົວນີ້ມີຂີ້ແຮ່ເນາະ ໂຄກ ມີກົກໄມ້ຫຍັງ ໂຄກແກ້ມດົງ. ນີ້ກໍທາງໄປບ້ານນາຈຳປາ ຜ່ານບ້ານໂນແຕ້ມາ. ໃກ້ ແບບນີ້ເນາະ.